ກະແມ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນ ພີ່ນ້ອງເອີຍ. ກະຖາມຄວາມຮູ້ສຶກຂອງນ້ອງກ່ອນ ຊິໄດ້ເຮືອນຫຼັງໃໝ່ນີ້ ນ້ອງຮູ້ສຶກແນວໃດເນາະ? ນ້ອງດີໃຈທີ່ສຸດ ເພາະວ່າຊິໄດ້ເຮືອນຫຼັງໃໝ່ ນ້ອງຊິໄດ້ພາລູກມາຢູ່. ໂດຍ ເລື່ອງທີ່ມັນໄດ້ຮ້າຍໄປກະ ເຮົາກະມີແຕ່ການເວລາເນາະ. ໂດຍ. ການເວລາເທົ່ານັ້ນພີ່ນ້ອງ ຊິຢຽວຢາຈິດໃຈເຮົາໄດ້ພີ່ນ້ອງເອີຍ. ໃຫ້ລືມນະມັນບໍ່ລືມດອກພີ່ນ້ອງເອີຍ ແຕ່ວ່າມີແຕ່ການເວລາເທົ່ານັ້ນພີ່ນ້ອງເອີຍ ຊິຢຽວຢາຈິດໃຈຂອງນ້ອງເພິ່ນໄດ້ພີ່ນ້ອງເອີຍ. ໃຜຄືກັນ ບໍ່ວ່າໃຜຄືກັນເນາະ ໃນການສູນເສຍ ມີແຕ່ເວລາເທົ່ານັ້ນພີ່ນ້ອງເອີຍ ຊິຢຽວຢາຈິດໃຈເຮົາໄດ້ດີເນາະ. ແລ້ວກະແພນ້ອງນີ້ ເປັນສັນຍະລັກຂອງນ້ອງເພິ່ນເລີຍເດ້ພີ່ນ້ອງເອີຍ. ໃຜຊື້ໃຫ້? ຜົວບໍ່? ອັນນີ້ຫວາ? ແມ່ນ. ແມ່ນ. ມີຈັກຜືນນະເພິ່ນຊື້ໃຫ້ນະ? ມີສອງ. ມີສອງຜືນເນາະ. ສະບາຍດີເດີພີ່ນ້ອງ ສະບາຍດີກັນເບິດຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວອີກຄືເກົ່າພີ່ນ້ອງເນາະ. ເອົາ ມາພົບມາເຈີກັບຊ່ອງຂອງບ່າວຍາວໃນຕອນນີ້ພີ່ນ້ອງເອີຍ. ທາງບ່າວຍາວເອງກໍມາຢູ່ບ້ານເຮືອນຊານຂອງທາງນ້ອງພອນອີກຄືເກົ່າພີ່ນ້ອງເອີຍ. ພໍດີເນາະ ຄືເຮົາເວົ້າກັນໄວ້ຈາກຄລິບທີ່ແລ້ວແຫຼະພີ່ນ້ອງເອີຍ ທາງບ່າວຕຽງກະໄດ້ເອົາບລັອກມາ ທະຍອຍເອົາອຸປະກອນມາເຮືອນຊານນ້ອງເພິ່ນພີ່ນ້ອງເອີຍ ເພື່ອໃຫ້ FC ເຫັນ ແລະ ຜູ້ໃຫຍ່ເຫັນວ່າຕອນນີ້ເຮົາເລີ່ມລົງມືເລີ່ມສ້າງເຮັດແລ້ວພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າຄລິບນີ້ກໍດີມົກດີໃຈແທນນ້ອງເພິ່ນພີ່ນ້ອງເອີຍ. ກະສ່ວນເງິນນຳບ່າວຍາວກໍຍັງບໍ່ໄດ້ຊື້ຫຍັງພີ່ນ້ອງເອີຍ ພໍດີດຽວຈັ່ງວ່າກັນ ເພາະວ່າມັນຈະໄດ້ຊື້ຢູ່ດອກພີ່ນ້ອງເອີຍ ຢ້ານແຕ່ມັນບໍ່ພໍ ຜູ້ໃດຫຼາຍກວ່າເນາະ. ບໍ່ຍາກ ແຕ່ດີມົກດີໃຈແທນນ້ອງເພິ່ນ ຢ່າງໜ້ອຍກໍໄດ້ເຫັນບລັອກຕັ້ງແລ້ວພີ່ນ້ອງເອີຍເນາະ. ເອົາ ຊ່ອຍກັນຄົນລະເລັກຄົນລະໜ້ອຍພີ່ນ້ອງເອີຍ. ທາງນ້ອງເພິ່ນກະຖືວ່າຈິດໃຈກະຍ່ຳແຍ່ເນາະ ແຕ່ວ່າກະຖືວ່າເປັນຂອງສິ່ງນີ້ມາຢຽວຢາຈິດໃຈນ້ອງເພິ່ນ ກະຖືວ່າໄດ້ຫຼາຍຢູ່ເນາະພີ່ນ້ອງເອີຍ. ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນ ຂອບມຸກຂອບໃຈທັງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນເດີພີ່ນ້ອງເອີຍ ທີ່ເປັນກຳລັງໃຈ ແລະ ຄອຍໃຫ້ກຳລັງໃຈທາງຄອບຄົວນ້ອງພອນ ແລະກະທັງຄອບຄົວນ້ອງປິນຫັ້ນແຫຼະພີ່ນ້ອງ. ກໍເພາະວ່າມີສອງຄອບຄົວທີ່ປະສົບໄພ ແລະກະບໍ່ສຳເລັດໃນການຊ່ວຍເຫຼືອເນາະພີ່ນ້ອງເນາະ. ມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ ກະຈັ່ງວ່າກັນອີກລອບໜຶ່ງ. ເພາະວ່າດິນດອນຕອນຫຍ້າເພິ່ນກະຖືວ່າເຮົາບໍ່ໄດ້ຄູນບໍ່ໄດ້ຫຍັງເລີຍພີ່ນ້ອງ ເພາະວ່າມັນສູງແຫຼະພີ່ນ້ອງເອີຍ. ໂອເຄເນາະ. ສະບາຍດີເດີທາງນ້ອງພອນພີ່ນ້ອງເອີຍ. ແພນີ້ມັນເປັນສັນຍະລັກຂອງນ້ອງເລີຍເດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ສະບາຍດີເດີນ້ອງພອນ. ໂດຍ. ນີ້ແຫຼະພີ່ນ້ອງເອີຍ ທີ່ ພີ້ກໍໄດ້ລະ ຢືນຢູ່ນີ້. ອິດບລັອກ 100 ກ້ອນເນາະ. ກໍຖືວ່າເປັນບລັອກ 100 ກ້ອນພີ່ນ້ອງເອີຍ. ຈັກກ້ອນເທົ່າໃດກໍເຮົາຊື້ມາກິນເຮີ້ຍ? 6,300. 6,300 ຢູ່ບ້ານເຮົາເທົ່າໃດນະ ຈະໄປຊື້? 5,100. ທີ່ແພງກວ່າເນາະ. ພັນປາຍ. ໃສ່ລົດບໍ່ຕຽງມາພີ່ນ້ອງເອີຍ ກະແກ່ຂຶ້ນມາໄດ້ບໍ່ຫຼາຍເນາະ ມັນບໍ່ແມ່ນລົດບັນທຸກ ແລ້ວກະທາງຮ້ານເພິ່ນໃຫ້ມາໄດ້ສ່ຳນີ້ພີ່ນ້ອງເອີຍເນາະ. ສະບາຍດີ. ກັບອີກຢ່າງມັນຂຶ້ນພູຂຶ້ນເຂົາເນາະ. ແມ່ນ. ກໍລຳບາກແດ່ພີ່ນ້ອງເອີຍ. ແລະມື້ອື່ນຈັ່ງວ່າກັນເນາະ ຊິເອົາຫຍັງກະມີແຕ່ເຮົາຊິພ້ອມ. ທາງບໍ່ຕຽງເພິ່ນກໍແກ່ມາແລ້ວ ຮື້ບໍ່? ພ້ອມຮື້ ຫຼືວ່າຮື້ຖອນມື້ອື່ນເນາະ. ໂດຍ. ແມ່ນບໍ່? ແມ່ນ. ພ້ອມເອົາອອກນະພີ່ນ້ອງເອີຍ ເພິ່ນ. ຄືມື້ອື່ນບໍ່ເພິ່ນຊິເລີ່ມມ້າງເລີ່ມ? ແມ່ນ ມື້ອື່ນເຂົາເຈົ້າຊິເລີ່ມມ້າງອອກ. ມື້ອື່ນນີ້ແມ່ນຊິ ມື້ອື່ນແມ່ນແປງຮ່າງໃຫ້ເຮືອນຊານຫຼັງນີ້ພີ່ນ້ອງເອີຍເນາະ. ຕົກແຕ່ງ ຫຼືວ່າທາແປ້ງ ທາກະແປ້ງນ້ຳແດງໃສ່ແຫຼະພີ່ນ້ອງເອີຍເນາະ. ໂບກຮອງພື້ນໃສ່ເນາະ ໃຫ້ມັນງາມກວ່າເກົ່າ. ໂດຍ. ຖືວ່າຄ່ຳມືດຕື່ນຕາ ກະດີມົກດີໃຈນຳຫຼາຍໆເນາະ. ກະຄ່ອຍເປັນຄ່ອຍໄປໜ້ອຍໆໜຶ່ງແຫຼະເນາະ ຊິເອົາປຶບປັບໃຫ້ມັນແລ້ວບາດດຽວມັນກະບໍ່ໄດ້ແຫຼະພີ່ນ້ອງເອີຍ. ທີລະຢ່າງ ທີລະຢ່າງມາໜ້ອຍໜຶ່ງພີ່ນ້ອງເອີຍ. ແມ່ນ ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາເນາະ. ໂດຍ. ເວລາມັນຫັກແລ້ວເອງພີ່ນ້ອງເອີຍ ກໍໄດ້. ຈັບງ່າຍ ພີ່ນ້ອງເອີຍເນາະ. ກະບລັອກເພິ່ນຫາຊິຢຽບໝາດໆໃໝ່ໆເລີຍແຫຼະພີ່ນ້ອງເອີຍເນາະ. ດີມົກດີໃຈນຳຫຼາຍໆ ພີ່ນ້ອງເອີຍ. ກະແມ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນ ພີ່ນ້ອງເອີຍ. ກະຖາມຄວາມຮູ້ສຶກຂອງນ້ອງກ່ອນ ຊິໄດ້ເຮືອນຫຼັງໃໝ່ນີ້ ນ້ອງຮູ້ສຶກແນວໃດເນາະ? ນ້ອງດີໃຈທີ່ສຸດ ຖ້າວ່າ ເພາະວ່າຊິໄດ້ເຮືອນຫຼັງໃໝ່ ນ້ອງຊິໄດ້ພາລູກມາຢູ່. ໂດຍ ເລື່ອງທີ່ມັນໄດ້ຮ້າຍໄປກະ ເຮົາກະມີແຕ່ການເວລາເນາະ. ໂດຍ. ການເວລາເທົ່ານັ້ນພີ່ນ້ອງ ຊິຢຽວຢາຈິດໃຈເຮົາໄດ້ພີ່ນ້ອງເອີຍ. ໃຫ້ລືມນະມັນບໍ່ລືມດອກພີ່ນ້ອງເອີຍ ແຕ່ວ່າມີແຕ່ການເວລາເທົ່ານັ້ນພີ່ນ້ອງເອີຍ ຊິຢຽວຢາຈິດໃຈຂອງນ້ອງເພິ່ນໄດ້ພີ່ນ້ອງເອີຍ. ໃຜຄືກັນ ບໍ່ວ່າໃຜຄືກັນເນາະ ໃນການສູນເສຍ ມີແຕ່ເວລາເທົ່ານັ້ນພີ່ນ້ອງເອີຍ ຊິຢຽວຢາຈິດໃຈເຮົາໄດ້ດີເນາະ. ແລ້ວກະແພນ້ອງນີ້ ເປັນສັນຍະລັກຂອງນ້ອງເພິ່ນເລີຍເດ້ພີ່ນ້ອງເອີຍ. ໃຜຊື້ໃຫ້? ຜົວບໍ່? ອັນນີ້ຫວາ? ແມ່ນ. ແມ່ນ. ມີຈັກຜືນນະເພິ່ນຊື້ໃຫ້ນະ? ມີສອງ. ມີສອງຜືນເນາະ. ໂດຍ. ເພາະວ່າເຫັນນ້ອງເພິ່ນໃສ່ຕະຫຼອດເລີຍພີ່ນ້ອງເອີຍເນາະ ບ່ຽງບ່າຍຕະຫຼອດ. ພີ່ນ້ອງ ໃຜຊິເອົາລູກໃຫ້ເຈົ້ານະ? ແມ່ຍ່າ. ແມ່ຍ່າເອົາລູກໃຫ້ເນາະ. ໂດຍ. ກະເຫຼັກອີກເດ້ນີ້ພີ່ນ້ອງເອີຍເນາະ ເຫຼັກກະຈັກຊິແມ່ນເສັ້ນເທົ່າໃດອີກ ກະຍັງບໍ່ຮູ້ເນາະ. ແລ້ວກະປູນເນາະ ປູນນີ້ຖ້າເຮົາເອົາມານີ້ ເຮົາກໍຕ້ອງຝາກເພິ່ນໄວ້ກໍໄດ້ບໍ່ເນາະ? ແມ່ນ. ປູນນີ້ເອົາມາຕາມຫຼັງ ບັດມື້ຊິເຮັດອີ່ຫຼີ ແມ່ນ. ຢ້ານມັນປຽກເນາະ. ເພາະວ່າມື້ເຮົາຊິເຮັດລະຈຶ່ງເອົາມາກໍໄດ້. ບັດນີ້ນ້ຳເດ້ເນາະ? ນ້ຳ ເພາະວ່າອີ່ແມ່ວ່າຊິໃຫ້ເຂົາເຈົ້າແປງມາເລີຍກໍໄດ້. ແປງມາແຕ່ໃສນ້ຳ? ແປງຢູ່ທາງເທິງ ຕໍ່ນ້ຳຫ້ວຍຫັ້ນ. ແມ່ນບໍ່ ທໍ່ສາຍນີ້ນະ? ອໍ ແມ່ນ. ຄືນ້ຳມານີ້ ນ້ຳມາແຕ່ເທິງພຸ້ນເນາະ? ໂດຍ. ນ້ຳທຳມະຊາດນະ ແມ່ນບໍ່? ໂດຍ. ໂອ້ ນ້ຳຈາກທຳມະຊາດເລີຍ. ແລ້ວກ່ອນແຕ່ກີ້ຊຸມເຈົ້າໃຊ້ນ້ຳໃສສາ ແຕ່ກ່ອນແຕ່ກີ້ນະ? ແຕ່ກີ້ມັນບໍ່ມີນ້ຳ ມັນໄດ້ໃຊ້ນ້ຳຫ້ວຍ ຕອນນີ້ນ້ຳຫ້ວຍຫັ້ນມັນກະໃຫຍ່ລະ. ແຕ່ກ່ອນແຕ່ກີ້ໃຊ້ນ້ຳຫ້ວຍ? ໂດຍ. ຫ້ວຍໂຕໃດ? ຫ້ວຍນ້ຳໂຕນີ້ລະກັນ ແຕ່ກີ້ຫັ້ນມັນຍັງບໍ່ມີເຄມີ ກະໃຊ້ນ້ຳຫ້ວຍໃຫຍ່. ເວົ້າງ່າຍໆຄືເຄມີພວກອັນຢາສີດອກສີດຫຍ້າ ຢາປຸຍຫຍັງຕ່າງໆ ແມ່ນບໍ່? ໂດຍ ແມ່ນ. ພີ່ນ້ອງ ຂະໜາດພູເຂົາກໍຍັງບໍ່ລອດໄດ້ຄຸມື້ນີ້ເນາະ ເຄມີນີ້. ແລ້ວກະຊຸມເຈົ້າໄປອາບ ອາບນ້ຳ ມີແຕ່ວ່າໄປອາບນ້ຳຢູ່ເຮືອນພໍ່ແມ່ ນ້ຳສ້າງ. ອໍ ນ້ຳກິນນີ້ແມ່ນຊື້ເອົາ? ໂດຍ. ໂອ້ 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 ນ້ຳພູເຂົາກໍບໍ່ໄດ້ວ່າສະອາດໃດພີ່ນ້ອງເອີຍເນາະ. ແລ້ວເຮົາໄປ ແລ້ວເພິ່ນຕໍ່ລົງໄປໄຫຼພາກັນ ເຂດທາງອັນນັ້ນນະ ນ້ອງຢູ່ເຊໂປນເຂົາ ນ້ອງໃຈດີ ພາກັນກິນນ້ຳພູເຂົາທີ່ເພິ່ນຕໍ່ລົງມາ ກໍບໍ່ໄດ້ໝາຍວ່າຄວາມສະອາດເດ້ນີ້ເນາະ ພີ່ນ້ອງເອີຍ. ຊີ້ແຫຼະ ທຸກມື້ນີ້ມັນເຄມີຫຼາຍເດ້ ບ້ານເມືອງເຮົາກະ. ມັນກໍຕໍ່ເອົາໄປບໍ່ໄດ້ບໍ່? ຈັ່ງວ່າແຫຼະ ສົບເອົາເລີຍ. ບໍ່ຮູ້ຄືກັນເນາະ. ມັນຂາດຫຼາຍຢ່າງຫັ້ນແຫຼະເນາະ ອຸປະກອນ ແມ່ນ ເຮືອນກໍໄດ້ ບໍ່ວ່າຊິເປັນພວກໂຄງຫຼັງຄາເນາະ ພວກໄມ້ ພວກອາລູຊອກອາລູຊິງ ເບິດທຸກຢ່າງຫັ້ນແຫຼະເນາະ. ໂດຍ. ປະ ຫຼັງຄາ ໄມ້ ປູນ ເຫຼັກ ບລັອກ ຊາຍຫີນ ຊາຍຫີນ ກະຍັງບໍ່ທັນເວົ້າເລື່ອງ ຄ່າຊ່າງ ຄ່າຊ່າງເດ້ນີ້ພີ່ນ້ອງເອີຍເນາະ. ແຕ່ກະ ກະໂລ ຈັ່ງວ່າກັນເນາະໂຕນະ ເພາະວ່າ ຂັ້ນຕອນຕົກແຕ່ງແຫຼະ. ແມ່ນ ແຕ່ຢາກໃຫ້ງາມດີກະຕິດຄືລາວເວົ້າຫັ້ນແຫຼະເນາະ. ທາສີພ້ອມ ທາສີແຮ່ງຄັກເລີຍໂຕນະພີ່ນ້ອງເອີຍ. ກະເບິ່ງຢູ່ແຫຼະ ຈັ່ງບໍ່ໄດ້ອີ່ຫຼີກະໃຫ້ມັນໄດ້ກໍ່ໃຫ້ມັນແລ້ວ ແລ້ວກະພໍເນາະ. ໂດຍ. ໄດ້ອີ່ຫຼີກະໄດ້ ຫ້ອງນ້ຳເນາະ ກະຊິໄດ້ຢູ່ດອກ ແຕ່ວ່າຊິໄດ້ສ່ຳໃດ ຟັງເບິ່ງພີ່ນ້ອງເອີຍເນາະ. ໃຫ້ມັນສົມບູນແບບອີ່ຫຼີ ມັນກະຕ້ອງໃຊ້ເວລາ. ແມ່ນ. ມັນເປັນເດືອນສອງເດືອນພີ່ນ້ອງເອີຍ ກະເວົ້າງ່າຍໆ ກະຄັນເງິນເຮົາເຖິງເນາະ ມັນກະໄວ. ແມ່ນ. ຄັນຄາຕົວດຽວນີ້ແຫຼະພີ່ນ້ອງ ເວົ້າກັນຕົງ ໆ ເນື່ອງມາກັບທີມງານເຮົາບັດຢູ່ໄກເດ້ ຄຳວ່າບໍ່ມີທີມງານເຂົ້າມາ ຄືຊິບໍ່ມີໃຜເຂົ້າມາແລ້ວ ແລ້ວກະຜູ້ໃຫຍ່ FC ເພິ່ນກໍຈະບໍ່ເຫັນຫັ້ນນະ ພີ່ນ້ອງເນາະ. ເພາະວ່າທາງໂລກໂຊຊຽວນ້ອງເພິ່ນກໍມີແຕ່ເຟສບຸກ ມີຫຍັງທຳມະດາເນາະ ພີ່ນ້ອງເອີຍ. ໃດທີ່ມັນ ໃນການເວົ້າມັນກໍຈະບໍ່ຄືຊຸມເຮົາເວົ້າຫັ້ນແຫຼະເນາະ. ແມ່ນ. ຖ້າງົບເຖິງກໍບໍ່ດົນ ປະມານທິດສອງທິດນີ້ກໍ ຄຳວ່າມີ ຮຽບຮ້ອຍ ງົບພໍນີ້ ຫ້ວຍ ມັນໄດ້ເຮັດຕໍ່ເນື່ອງ. ແມ່ນ ໄດ້ເຮັດຕໍ່ເນື່ອງ ສິ້ນເດືອນນີ້ກໍ ຫ້ວຍ ບໍ່ແລ້ວກໍໄດ້ເຕີບແລ້ວຂ້ອຍວ່າ. ໂດຍ. ເຕີບໜຶ່ງຢູ່ດອກ. ຄັນຊ່ອຍກັນອີ່ຫຼີ ຂຶ້ນໂຄງນີ້ກໍບໍ່ເກີນສາມມື້. ສະເພາະໂຄງຫຼັງຄາແລ້ວເບິດນະ ທັງມຸງທັງຂຶ້ນໂຄງ ເພາະວ່າມີການຍົກຍໍບໍ່ໄດ້ຍົກເລີຍເດ້. ໂດຍ ເພາະວ່າຍົກເບິດແລ້ວ ມັນມີໂຄງປູນຢູ່ແລ້ວເນາະ. ແມ່ນ ມີແຕ່ເຮົາຊິເອົາເສົາໂຕນີ້ມາຕັ້ງຈຶກ ສອງເສົາອັນນີ້ເນາະ ແມ່ນ ອີກສອງເສົານະພີ່ນ້ອງ ມາໃສ່ຕົງໜ້ານີ້ເນາະ. ແຕ່ກ່ອນຕະກີ້ນ້ອງເພິ່ນໜຶ້ງເຂົ້າໝ່ອງນີ້ພີ່ນ້ອງເອີຍ. ຕັດຫຍ້າຕັດຫຍັງໃຫ້ຮຽບຮ້ອຍ. ເພິ່ນຕັດມື້ໃດນີ້? ມື້ນີ້ບໍ່ ຄືວານ? ຕັດມື້ນີ້ຕອນແລງ. ໂອ້ ເພິ່ນຕັດໃຫ້ຊື່ໆນີ້. ໂດຍ ໂອ້ ດີເນາະພີ່ນ້ອງເອີຍ. ພີ່ນ້ອງບໍ່? ແມ່ນ ຕັດທາງລົດທາງຫຍັງເຮົາຂຶ້ນມາຢ່າງດີເດ້ພີ່ນ້ອງເອີຍເນາະ. ຍຸງຫຼາຍ ເນື່ອງຈາກວ່າຄົນບໍ່ໄດ້ຢູ່ນີ້ເນາະ. ແຕ່ວ່າຄົນຢູ່ຕະຫຼອດ ຈຸຟືນຈຸໄຟຢູ່ນີ້ ມັນກໍຈະບໍ່ຫຼາຍ. ອີກຢ່າງມັນໃກ້ປ່າເດ້. ແມ່ນ ເພາະນ້ຳນີ້ແຫຼະເນາະ ສຳຄັນພີ່ນ້ອງເອີຍ. ເອົາ ຖືວ່າຍິນດີນຳຫຼາຍໆເດີນ້ອງເດີ. ໂດຍ ທີ່ຄວາມຝັນກໍກຳລັງເລີ່ມກໍ່ສ້າງຂຶ້ນພີ່ນ້ອງເອີຍ. ເປັນສິ່ງທີ່ນ້ອງເພິ່ນຢາກໄດ້ອີກແລ້ວເນາະ. ເພາະວ່າຄວາມຝັນຕັ້ງແຕ່ລູກຜົວຢູ່ພຸ້ນນະເນາະ ເລື່ອງເຮືອນເລື່ອງຊານ. ໂດຍ ແມ່ນ. ໃຜເຮັດໃຫ້ໂຕນີ້? ອ້າຍຖາມແລ້ວບໍ່ຕະກີ້ ເຮືອນອັນນີ້? ໂຕນີ້ແມ່ນໂຕເຮືອນໂຕອັນແຕ່ງກິນແມ່ນຜົວເຮັດເອງ. ໂຕຕໍ່ອອກມານີ້ບໍ່? ໂດຍ. ແລ້ວກໍໂຕຕອກສັງກະສີໄປອັນໂຕເຮືອນຫັ້ນແມ່ນໄທບ້ານນີ້ມາຊ່ວຍເຫຼືອ. ໂອ້ ມີໝູ່ຄູ່ມາເຮັດຊ່ອຍເນາະ. ໂດຍ. ແລະເລື່ອງດິນເນາະ ອ້າຍກໍຍັງບໍ່ໄດ້ຖາມເລີຍນີ້ພີ່ນ້ອງເອີຍ. ອັນດິນດອນຕອນຫຍ້ານີ້ ເພິ່ນໃຫ້ແລ້ວບໍ່ນີ້? ໂດຍ ໃຫ້ແລ້ວ. ໃຫ້ຊື່ໆນີ້ບໍ່ ຫຼືວ່າແນວໃດ? ເຮົາ ອັນ ເພິ່ນກໍເວົ້າວ່າໃຫ້ຊື່ໆ ແຕ່ວ່າເຮົາກໍຕ້ອງໄດ້ໃຫ້ນ້ຳໃຈເລັກນ້ອຍ. ແລ້ວມີໃບຕາລົງຕາດິນອອກໃຫ້ບໍ່? ເຂົາ ນ້ອງກໍຍັງບໍ່ຮູ້ຄືກັນ ບາງທີກໍຊິມີຢູ່. ກໍເລື່ອງໃບຊື້ຂາຍຫັ້ນນະພີ່ນ້ອງເອີຍເນາະ ກໍໄດ້ກໍດີເດ້ພີ່ນ້ອງ ເພາະວ່າໃນອະນາຄົດເນາະ. ແມ່ນ. ໃນອະນາຄົດເຮົາຢ້ານມັນຫຍຸ້ງມັນຍາກໄປພີ່ນ້ອງເອີຍເນາະ. ກໍໄດ້ ຖ້າໄດ້ກໍດີຄືກັນເດ້. ບໍ່ລຸ້ນເຮົາກໍລຸ້ນລູກລຸ້ນຫຼານເນາະ. ພຸ້ນແຫຼະ ລຸ້ນແມ່ອາດຈະບໍ່ມີບັນຫາ ແຕ່ວ່າເຫິງໄປນະ. ແຕ່ກໍບໍ່ເປັນຫຍັງດອກ ບໍ່ມີກໍເນາະ ເພິ່ນອະນຸຍາດເດ້ກະ ຢູ່ໄປກ່ອນພີ່ນ້ອງເອີຍເນາະ. ແຕ່ວ່ານ້ອງນີ້ ຄືນ້ອງນີ້ຕັດສິນໃຈເດັດຂາດແລ້ວ ບໍ່ເມືອ ນີ້ເດ້ ກໍບໍ່ເມືອພີ່ນ້ອງເອີຍ. ພ້ອມຊິຢູ່ພີ້ ທຳມາຫາກິນຢູ່ພີ້ເນາະ. ເຮືອນຊານແລ້ວ ແລ້ວນ້ອງຊິວາງແຜນອະນາຄົດເຈົ້າຂອງແນວໃດບັດນີ້? ໄປຊອກເງິນມາລ້ຽງລູກຕໍ່. ໄປຊອກເງິນ ຊິໄປຊອກແບບໃດ? ແບບເຮັດວຽກບ່ອນໃດເຂົາຮັບ ເຮັດແມ່ຄົວ. ເຈົ້າເຮັດກັບເຂົ້າເປັນບໍ່? ເຮັດເປັນ. ກັບເຂົ້າກ່ຽວກັບແບບໃດ? ແບບອາຫານການກິນ ແບບຄົນລາວເຮົາກິນແບບໃດກໍເຮັດໄດ້. ອໍ ໄປຊ່ອຍຕາມມີວຽກມີງານເນາະ. ແມ່ນ. ຈ້າ ຈ້າ ເພາະກະເພື່ອລູກເຮົາຊິໃຫຍ່ພຸ້ນແຫຼະພີ່ນ້ອງເອີຍເນາະ. ທັງພໍ່ທັງແມ່ນີ້ເພິ່ນບໍ່ໄດ້ມີວຽກຫຍັງເຮັດບໍ່? ບໍ່. ແຕ່ລະມື້ເພິ່ນເຮັດຫຍັງ? ເພາະວ່າແມ່ຫັ້ນຮອດລະດູເຮັດໄຮ່ເຮັດນາແລ້ວ ເພິ່ນກໍໄດ້ໄປເຮັດ. ແຕ່ວ່າລະດູເກັບກ່ຽວເຂົ້າແລ້ວ ແລ້ວກະຢູ່ລາວ. ໂອເຄ ພີ່ນ້ອງເອີຍເນາະ ຈັ່ງວ່າກັນອີກທີໜຶ່ງເນາະ. ເອົາ ມີແຕ່ວ່າມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງໝູ່ເຮົາກະຊິໄດ້ພາກັນອອກເມືອແລ້ວພີ່ນ້ອງເອີຍ. ກະພຸ້ນແຫຼະ ເມືອນອນລ່ອງແຈ້ງຄືເກົ່າພີ່ນ້ອງເອີຍເນາະ. ຢູ່ນຳກັນອີກສີ່ໜຸ່ມພີ່ນ້ອງເອີຍ. ມື້ອື່ນພຸ້ນແຫຼະເນາະ ຄ່ອຍວ່າກັນ. ແມ່ນ. ວ່າເພິ່ນຊິເລີ່ມຮື້ຖອນນີ້ມື້ອື່ນພີ່ນ້ອງເນາະ. ຄືອອກໝົດເລີຍພີ່ນ້ອງເອີຍເນາະ. ຈົ່ງແຕ່ເສົາເນາະ ຈົ່ງແຕ່ເສົາໄວ້. ຈົ່ງແຕ່ເສົາ. ເສົານີ້ຈັກແມັດເນາະ? ນ້ອງກໍບໍ່ຮູ້ຄືກັນ. ຕາມເບິ່ງ ປະມານ 2 ແມັດກວ່າ. ປະມານນັ້ນແຫຼະ ປະມານ 3 ແມັດ. 2 ແມັດກວ່າທີ່ເສົາດິນ. ແມ່ນບໍ່? ແມ່ນ. 2-3 ແມັດນີ້ເນາະ ເພາະມັນບໍ່ໄດ້ສູງປານໃດເດ້ ແມ່ນບໍ່? 2 ແມັດປາຍ 3 ແມັດ. 2 ແມັດ 5. ຈັ່ງວ່າກັນອີກທີໜຶ່ງຫັ້ນແຫຼະພີ່ນ້ອງເອີຍ. ເຂົ້າໄປເຮືອນຊານນັ້ນກະມີແຕ່ລູກຜົວແຫຼະ ແລ້ວກະຄືວ່າ ອຸ້ມລູກອຸ້ມເຕົ້າມາ ຄືວ່າລູກລາວຢາກສໍບໍ່ມາເຮືອນ? ໂດຍ ເພາະວ່າພາລູກເຂົ້າໄປໃນເຮືອນຕອນໃດລະ ລູກຢາກແອ່ວ ແບບວ່າ ຄືແບບວ່າພໍ່ລາວຫັ້ນມາຫາ ແບບຢາກກວນລາວຫັ້ນ. ເວລາເພິ່ນເຫັນບໍ່? ແມ່ນ. ຄ້າຍໆແບບເດັກນ້ອຍເຫັນຕິ. ແລ້ວຄືວ່າເຫັນໄຂ້ ໄຂ້ແດ່ແລ້ວບໍ່? ກໍໄຂ້ແດ່. ຄືເຫັນ ເພາະວ່າທາງອັນນ້ອງກັບບ່າວແກ້ວມາວານນີ້ ຄືວ່າເອົາແນວຕິດຫົວຢູ່ ກັບມື້ວານນີ້ເຫັນຕິດຫົວ ຕິດຫຍັງຢູ່. ເພາະວ່າລາວເປັນໄຂ້ແຮງໂພດມື້ວານນີ້ ເພາະວ່າຕອນເຊົ້າ ນ້ອງເອົາຢາໃຫ້ກິນກໍໄຄແດ່ໜ້ອຍໜຶ່ງລະ ຕອນແລງນີ້ກໍເອົາໃຫ້ກິນເລີຍລະ. ຕອນຊິນອນເອົາໃຫ້ກິນອີກວັນໜຶ່ງ. ໂດຍ ໂດຍ ໄປຊະພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ ມັນຄ່ຳມັນມືດແລ້ວພີ່ນ້ອງເອີຍ ດຽວມື້ອື່ນອ້າຍຊິເຂົ້າມາໃໝ່ເດີ. ໂດຍ. ຈັ່ງວ່າກັນອີກທີໜຶ່ງວ່າຊິຊື້ຫຍັງເຂົ້າມາເພີ່ມເຕີມເນາະ ກະມີແຕ່ໃນຄລິບນີ້ພີ່ນ້ອງເອີຍ ກະແຈ້ງພີ່ແຈ້ງນ້ອງອີກຄືເກົ່າເດີພີ່ນ້ອງເດີເນາະ ກະມີໃຜຢາກເຮັດຢາກຊ່ອຍເອົາບຸນນຳກັນ ຕິດຕໍ່ສອບຖາມເຂົ້າມາໄດ້ພີ່ນ້ອງເອີຍ ທາງທີມງານໃຜກໍໄດ້ພີ່ນ້ອງເອີຍເນາະ ຄົນລະເລັກຄົນລະໜ້ອຍ ຄົນລະ 5 ຄົນລະ 10 ກໍໄດ້ພີ່ນ້ອງເອີຍເນາະ ຕິດຕໍ່ສອບຖາມເຂົ້າມາດ້ວຍຕົນເອງກໍໄດ້ ຟັງສຽງກໍໄດ້ ຫຼືວ່າໂທມາວິດີໂອຄໍນຳນ້ອງເພິ່ນເອງກໍໄດ້ພີ່ນ້ອງເອີຍ ຢ້ານບໍ່ເຊື່ອ ອຶດເສຍຈິດເສຍໃຈກັນເນາະພີ່ນ້ອງເອີຍ. ເອົາ ມີແຕ່ວ່າແນວນັ້ນແຫຼະພີ່ນ້ອງເດີ ສຳລັບຄລິບນີ້ທາງບ່າວຍາວເອງກໍຂໍຂອບບຸນຂອບຄຸນ FC ເບິດຄູ່ສູ່ຄົນທີ່ເຂົ້າມາຕິດຕາມຮັບຊົມເນາະ ທາງຄລິບຂອງບ່າວຍາວ ແລະ ທີມງານໂດຍຕະຫຼອດມາ ຝາກເປັນກຳລັງໃຈໃຫ້ທາງຄອບຄົວນ້ອງເພິ່ນອີກຕໍ່ໄປແດ່ເດີພີ່ນ້ອງເອີຍເນາະ ຈົນຮອດຝັ່ງຮອດຝາພຸ້ນເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະ ໄປ ມີແຕ່ວ່າມັນຄ່ຳມັນມືດແລ້ວ ອ້າຍຊິອອກເມືອປະກ່ອນເດີ. ໂດຍ ຂອບໃຈນຳຈຸອ້າຍຫຼາຍໆເດີ ທີ່ມາຊ່ວຍເຫຼືອນ້ອງຈົນເຖິງບ້ານນ້ອງ. ໂດຍ ໂດຍ ໂອເຄ ໂອເຄເນາະ ມີແຕ່ສູ້ໆແຫຼະ ເຈົ້າກໍກະບາບແຫຼະພີ່ນ້ອງເອີຍເນາະ. ສູ້ຕໍ່ໄປເນາະ ສູ້ຕໍ່ໄປນ້ອງເອີຍເນາະ ກະບໍ່ມີຄຳຊິເວົ້າພີ່ນ້ອງເອີຍ ມີແຕ່ວ່າກະບາບສົງສານຫັ້ນແຫຼະເນາະ. ມີແຕ່ວ່າອີກ ເຄື່ອງຂອງຈັງກໍບໍ່ໄດ້ມີບໍ່ ສັນເຮືອນເອົາອອກກໍຈະບອກ ຍັງບໍ່ໄດ້ເອົາອອກ ຍັງບໍ່ໄດ້ເອົາອອກ ຕັ້ງ ມື້ອື່ນຈັ່ງຊິເອົາອອກ ຄືເຫັນຍັງເກັບຢູ່ເນາະ ຍັງເກັບໄວ້ຢູ່ພີ່ນ້ອງເອີຍ. ໄປ ນີ້ແຫຼະພີ່ນ້ອງເອີຍ ເຮືອນຊານ ກໍເປັນອີກມື້ອື່ນເນາະ ມື້ອື່ນຊິພາກັນມ້າງຮື້ຖອນອອກເນາະ ມື້ອື່ນຈະບໍ່ ບ່ອນຢູ່ບ່ອນນອນເດ້ສະ ບໍ່ເຫັນແລ້ວພາບນີ້ພີ່ນ້ອງເອີຍເນາະ ກໍຄືຊິແມ່ນ ໄປໄວ້ຢູ່ພຸ້ນແຫຼະເພື່ອນ ຊິໄດ້ທາກະແປ້ງນ້ຳແດງໃຫ້ທາງເຮືອນຊານຫຼັງນີ້ໃໝ່ພີ່ນ້ອງເອີຍເນາະ ໂບກປູນໃສ່ ແລ້ວກະໃສ່ເສົາໃໝ່ເນາະ ຈັ່ງວ່າກັນພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເບິດຄູ່ສູ່ທຸກຄົນຫັ້ນແຫຼະພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ຂໍໃຫ້ລ່ຳໃຫ້ລວຍ ສຸຂະພາບຮ່າງກາຍແຂງແຮງນະພີ່ນ້ອງເດີ.